ເນາະ ຖືວ່າຍິນດີນຳມື້ນີ້ເນາະ ໂດຍ ກໍໄດ້ຮັບຂ່າວດີເຂົ້າມາເລື້ອຍໆແລ້ວ ໂດຍ ພີ່ນ້ອງເອີຍ ທາງພໍ່ຊ່າງກໍເນາະ ໄດ້ທັງລໍ້ ໄດ້ທັງເງິນມື້ນີ້ກໍເນາະ ໂດຍ ໄດ້ທັງນ້ຳ ພີ່ນ້ອງເອີຍ ໂດຍ ສາມຊັ້ນເລີຍມື້ນີ້ເນາະ ໂດຍ ຂ່າວດີສາມຊັ້ນ ພີ່ນ້ອງເອີຍ ຄືວ່າຊິມີເຊີພອກເຊີໄພອີກ ຈັກຫາຍາວວ່າຊິມີຫຍັງອີກມື້ອື່ນນີ້ ຈັ່ງວ່າເພິ່ນບໍ່ບອກ ຖ້າລຸ້ນເບິ່ງເນາະ ໂດຍ ວ່າ ເອົາ ພີ່ນ້ອງເອີຍເນາະ ມາ ມາ ຫຼັງຈາກທີ່ວ່າເພິ່ນເຈາະນ້ຳເຈາະໃນໃຫ້ແລ້ວເນາະ ພີ່ນ້ອງເນາະ ທາງທີມງານ ທາງອ້າຍເພິ່ນກະເຂົ້າມາ ເຫັນມາຫາ ພີ່ນ້ອງ ທາງອ້າຍຕຽງກໍມາມື້ນີ້ ບ່າວບຸນ ບ່າວຍາວ ບ່າວລີ ຫັ້ນແຫຼະ ພີ່ນ້ອງ ທາງທີມງານເຮົາເຂົ້າມາ ຍິນດີນຳພໍ່ຊ່າງ ພີ່ນ້ອງເນາະ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນຊ່ວງແລງໆ ພີ່ນ້ອງເນາະ ພົບພໍ້ກັນກັບນ້ອງພັດໄຊອີກຄືເກົ່າ ພີ່ນ້ອງເອີຍ. ໂດຍ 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 ສະບາຍດີທາງເອື້ອຍສຸກ ໂທ້ ຕິດແຕ່ແລ້ວເນາະ ອັນນີ້ເຮັດຮົ້ວໃສ່ເລີຍ. ໂດຍ ໂອ້ ຄັກໆໆ ຄັກແລ້ວແບບນີ້ ນີ້ ສົມຈັງວ່າຊິໄດ້ມີສົມກັນຢູ່ແບບນີ້ເນາະ. ເຮັດຮົ້ວກັນງົວກັນຄວາຍບໍ່? ໂດຍ ເທື່ອນ້ຳໃຊ້ກໍໄດ້ຮຽບຮ້ອຍ ພີ່ນ້ອງເນາະ. ກິນເຂົ້າກິນນ້ຳແລ້ວບໍ່ເອີຍ? ແລ້ວ ແລ້ວຮຽບຮ້ອຍຕິ? ໂດຍ ເຮັດໄວ້ໃຊ້ເຮັດຈີ່ແທບບໍ່ມີທາງອອກທາງເຂົ້າເລີຍບໍ່ນີ້? ມີໄປຕອກປະຕູເລີຍບໍ່? ເຮັດຢູ່. ຮະ? ເຮັດຢູ່. ເຮັດຢູ່. ໂດຍ ໃຊ້ຄືອ້ອມໄວ້ເລີຍຊະ ຖ້າເຂົ້າທາງໃດເຂົ້າ? ນີ້ແຫຼະ. ບັດຫິ້ວອອກ ຫິ້ວນອກຫິ້ວນ້ຳອອກເດ້ຊະ ໃຫ້ພໍ່ຊ່າງມາເບິ່ງດູ. ເຮັດແນວໃດນີ້ ອັດຕົວເອງໄວ້ບໍ່? ໃຊ່ນີ້ ເຮັດຮົ້ວໄດ້ ເຮັດບໍ່ມີທາງເຂົ້າບໍ່ນີ້? ກະພໍດີລົມກະໂຕແຫຼະ. ຮະ? ແທງເຂົ້າແບບນີ້ແລ້ວນີ້ ເຂົ້າແບບນັ້ນເລີຍ. ມັນຊິບໍ່ເຈາະພຸ້ນບໍ່ ບັດຫິ້ວນ້ຳ ຕັກນ້ຳຕັກໃນເດ້ຊະ ຊິບໍ່ຍາກບໍ່? ກະພໍດີວ່າຢ້ານງົວຄວາຍຈົກເດ້ ບາງເທື່ອບັດເຮົາຍັງບໍ່ໄດ້ຢູ່ ເຮົາຢູ່ ເຮັດຊົ່ວຄາວເດ້ ຍັງບໍ່ໄດ້ໃຊ້ຕິ? ແມ່ນເດ້ ເຮົາໄປຕັ້ງຢູ່ນີ້ ວ່າຢ້ານມີແນວມາຊູນມາຕ້ອງມັນຫັ້ນແຫຼະ. ໂດຍ ໂດຍ ຈຳກໍບໍ່ເປັນຫຍັງ. ນີ້ຖືວ່າໄວ້ຕິ? ຊົ່ວຄາວ. ເຂົ້າມັນກໍໄດ້ ໂອ້ ຄົນ ໂດຍ ມາກໍຄົນເຮົາປະລະ ບັດມາແລ້ວກໍຈັ່ງຖອນອອກ ບັດຊິໃຊ້ເນາະ ຖອນອອກຈັກຫຼັກສອງຫຼັກ. ວ່າງ່າຍກໍເຮັດໃໝ່ເບິດແລ້ວ ບັດນັ້ນເນາະ ບັດເຮົາມາຢູ່ນີ້ກໍເພາະມັນ ໄປໄລ່ເບິ່ງໄມ້ ຖາມເບິ່ງລາຄາໄມ້ກໍ ໂອ້ ໜັກ ຮະ ໜັກຄືກັນ. ເປັນແນວໃດ? ມັນ ແພງບໍ່? ຂອງໄມ້ມັນຍັງບໍ່ທັນໄດ້ມາ ແລ້ວເຮົາຊິເບິ່ງວ່າລາຄາມັນເງິນເຮົາຊິໄດ້ສ່ຳໃດຫັ້ນນາ. ໂດຍ ໂດຍ ເບິ່ງກ່ອນ ເຮົາຢ້ານເງິນບໍ່ພໍ ຍັງມາກວດ ບໍ່ທັນໄດ້ກວດເດ້. ເຮົາກໍໃຊ້ຈ່າຍນຳນີ້ກະ ຄືວ່າແຫຼະ ຄ່າຫັ້ນຄ່ານີ້ ເຮົາກໍບໍ່ໄດ້ບວກລົບຄູນຫານໄປຫຍັງເດີ. ໄລ່ເບິ່ງແລ້ວບໍ່ ສະເງິນຫັ້ນ ສະຫຼຸບຍັງເຫຼືອເທົ່າໃດ? ຫຼັງຈາກ ແລ້ວມັນໄດ້ຈົກອອກ ຍັງບໍ່ໄດ້ໄລ່ເລີຍນີ້ນະ. ເຫຼືອຈາກຊື້ນ້ຳຊື້ໃນຫັ້ນນະ. ເຫຼືອຈາກອັນໃຊ້ຈ່າຍວ່າຊັ້ນຊະ. ໃຊ້ຈ່າຍ ລາຍໃຊ້ຈ່າຍ ໂຕນັ້ນໂຕນີ້ ຊື້ຫັ້ນຊື້ນີ້ກະ ເຮົາກະມີແຕ່ເງິນເພິ່ນຫັ້ນແຫຼະ ເຮົາກໍເວົ້າເຮັດວຽກກະຈົ່ງໄວ້ນຳເຂົາບ່າວລີແດ່ຫັ້ນນະ. ໂດຍ ເຮົາກໍມາໃຊ້ຄວາມຈຳເປັນເລັກນ້ອຍ ເຮົາຍັງບໍ່ໄດ້ກວດເບິ່ງວ່າເຫຼືອເທົ່າໃດ. ອັນນີ້ເຕັກແລ້ວບໍ່ຮູ້ຈັກຈັກເສຍຈັກຫຍັງ. ໂດຍ ພາຍກະເປົາ ລາງເທື່ອເຂົາຈົກເອົາກໍເຫຼືອແຕ່ກະເປົາ ກໍບໍ່ຮູ້ນຳເພິ່ນ ພາຍໄປຊື່ໆຫັ້ນແຫຼະ. ມີແຕ່ນັບເບິ່ງເງິນເບິ່ງຄຳຫັ້ນແຫຼະ ວ່າເງິນເຫຼືອເທົ່າໃດ ເຫຼືອຈັກລ້ານ. ແມ່ນ ແລ້ວກະໄປຖາມເບິ່ງໄມ້ ແມ່ນ ວ່າມັນຊິໄດ້ຈັກເສັ້ນຫັ້ນແຫຼະ ພີ່ນ້ອງເນາະ. ແມ່ນ ໄປຖາມແລ້ວບໍ່ກີ້ນີ້? ຖາມແລ້ວ ຮາກໄມ້ຫາມີຄົບເບິດ ງາມ ໄມ້ຫາມີເບິດ ມີເບິດ. ໄມ້ສະໄໝໂຮງເລື່ອຍໂຮງຊອຍ ມັນໄມ້ ມັນບໍ່ໄດ້ຄືໄດ້ໄມ້ຂອງສາຍຟ້າໄດ້ຫັ້ນນະ ເຮົາເບິ່ງກໍ ໂດຍ ຢູ່ ຕ່າງກັນບໍ່? ຕ່າງ ຕ່າງຫຼາຍ. ຂອງສາຍຟ້າກໍງາມ ແຕ່ວ່າຂອງໂຕນີ້ງາມກວ່າ. ແມ່ນ. ແຕ່ວ່າເຮົາກໍຊື້ພໍດີມັນກັບລາຄົມລາຄາຫັ້ນແຫຼະ. ໂດຍ ລາຄາເສັ້ນເທົ່າໃດເພິ່ນເວົ້າ ເວົ້າແລ້ວບໍ່? ໂຕ ຄັນວ່າໄມ້ອັນໜາ 5 ຄູນ 10 ນັ້ນແສນປາຍ ລາຄາ ແສນປາຍ. ປາຍມັນເທົ່າໃດບາດນີ້? ຮູ້ແຕ່ວ່າປາຍບໍ່? ແມ່ນ ຮູ້ແຕ່ປາຍ ແຕ່ວ່າເຈົ້າຂອງມັນມາເອງແຫຼະ ເພາະວ່າຄັນຊິເວົ້າກັບພໍ່ເຖົ້າເອງ ກໍເປັນເອື້ອຍນ້ອງຂອງພໍ່ເຖົ້ານີ້ແຫຼະ ໄປແລ້ວລາວພັດຫູໜວກແດ່ແຫຼະ ເຫັນຢູ່ໜັງສື ເວົ້າບໍ່ເຂົ້າກັນຫັ້ນນະ. ມັນເວົ້າພາສາລາວເທິງ. ເວົ້າງ່າຍໆກໍເຈົ້າຂອງຮ້ານທີ່ວ່າໄປເບິ່ງ ເພິ່ນບໍ່ຢູ່. ເພິ່ນບໍ່ຢູ່ ລູກຊາຍເພິ່ນນັ້ນ ເພິ່ນຍັງໄປເຮັດວຽກ ຊິແກ່ມາຄ່ຳນະ ຊິເອົາໄມ້ມາເລີຍ. ແລ້ວຊິວ່າຊິຂໍຕໍ່ນຳເພິ່ນວ່າສ່ຳໃດສ່ຳໃດ ເພິ່ນຊິຫຼຸດໃຫ້ໄດ້ຫັ້ນນະ. ໂດຍ ເພາະວ່າເຮົາກໍຢາກໄດ້ໃກ້ແດ່ ຄັນພໍຊື້ກໍແມ່ນຢູ່ດອກວ່າໄປຫາເລືອກຫຼາຍບ່ອນກໍຊື້ຊິຊູຊີກັນ ເຮົາເບິ່ງ. ໄມ້ໂຕນີ້ມັນເປັນໄມ້ລອຍແດ່ຫັ້ນນະ. ໂດຍ ລອຍເດ້. ກໍມີແຕ່ວ່າ ກະສຸດແລ້ວແຕ່ພໍ່ຊ່າງຫັ້ນແຫຼະ ວ່າຊິເອົາຢູ່ໃສກະເບິ່ງ ມັນງາມມັນຄັກກະເອົາ. ແມ່ນ. ລາຄົງລາຄາມັນກະສ່ຳ ແລ້ວແຕ່ເນາະ. ແມ່ນ. ຄັນວ່າພໍເອົາກະເອົາ. ແມ່ນ. ເຮັດແບບນັ້ນແຫຼະ ໃສ່ຂັງອັນນັ້ນ ມັດພໍນັ້ນຂັງງົວຂັງຄວາຍ. ແຕ່ວ່າມື້ນີ້ຢ້ານບໍ່ໄດ້ມາສົ່ງບໍ່? ຍັງບໍ່ມາບໍ່? ລາວບໍ່ທັນມາແຕ່ວຽກ ລາວຢູ່ບ້ານໂນນຍາງ ເທົ່າໃດໂນນຍາງ? ໂນນຍາງ ໂອ້ຍ ພຸ້ນ ເຊໂນພຸ້ນ. ເຮີ້ຍ ທາງໄປຫຼັກ 3 ພຸ້ນ. ສຽງບລຳໆຢູ່ ຊິແມ່ນເຮັດເຮືອນບໍ່ ຫຼືວ່າເຮັດຫຍັງ? ໂອ້ຍ ບໍ່ງ່າຍຄັນວ່ານັ້ນ ມັນ ແຕ່ວ່າມື້ຕອນເຊົ້າເດີ ເພິ່ນຊິມາມື້ແລງນີ້ ເພິ່ນຊິເອົາໄມ້ມາພ້ອມ ແລ້ວຊິແກ່ລວງມາພີ້ ແຕ່ກໍຊິເຂົ້າໄປແລ້ວ ມື້ນີ້ຫັ້ນຍັງບໍ່ໄດ້ຂຶ້ນໄປ ບອກສາຍຟ້າຕື່ມ ເພາະວ່າຂ້ອຍຊິໄປເລືອກໄມ້ມື້ແລງແລ້ວ ເລີຍຊິໄປເລືອກເບິ່ງ ໄລ່ເບິ່ງເງິນກ່ອນ ຊິໄປຊິເອົາໄດ້ຈັກເສັ້ນຫັ້ນນະ. ຄັນວ່າມັນເບິ່ງ ຄັນເຮົາຊິໄປໄກ ຈ້າງເຂົາມາແກ່ ຄືຢູ່ອັນນັ້ນນະ ແຖວພາກຢູ່ເຊໂນຂຶ້ນມາຈັກໜ້ອຍຫັ້ນນະ ແຖວນັ້ນກໍມັນກໍຄືເວົ້າຫັ້ນແຫຼະ ມັນກໍຢ້ານແພງຄືກັນ ແຕ່ໄມ້ ຄືເວົ້າແຫຼະ ເຮົາກໍຊິໄປເລາະເບິ່ງຢູ່ຫັ້ນຢູ່ນີ້ ຂຶ້ນ ໂດຍ ກ່ອນ. ເວົ້າງ່າຍໆ ກໍມື້ນີ້ຄືຊິບໍ່ໄດ້ຂຶ້ນແລ້ວ ເຮືອນນ້ອງສາຍຟ້າເນາະ ໜ້າຈະເປັນມື້ອື່ນ. ແມ່ນ ເບິ່ງໄມ້ກ່ອນ ຄັນວ່າພໍ ໂອເຄ ພໍເປັນໄປໄດ້ ຄັນວ່າມັນແພງຫຼາຍ ຫຼືມີແຕ່ໂຈະໄວ້ ແລ້ວກໍມີແຕ່ເຮົາຂຶ້ນໄປເຮັດເຮືອນສາຍຟ້າຫັ້ນນະ. ໂດຍ ມື້ແລງນີ້ແຫຼະ ຈັ່ງເຫັນກັນ ເຮົາຊິຈົດໄມ້. ມື້ແລງກໍເຈົ້າຊິໄລ່ລາຍລະອຽດນະ? ບໍ່ ໄລ່ກັບເຈົ້າຂອງເຂົາຫັ້ນ ຊິລົມກັບເຈົ້າຂອງເຂົາ ວ່າມັນເທົ່ານີ້ເຮົາຢາກໄດ້ແລ້ວວ່າ ໄມ້ໜາ 5 ຄູນ 10 ນີ້ ຍັງບໍ່ໄດ້ ມັນມີຢູ່ 42 ໂຕ ຄັນວ່າຖືກເສັ້ນລະແສນນີ້ ເຮົາກໍເອົາມາເຮັດຂີ້ຍົວແດ່ ແລະເຮັດຂາວແດ່ ກໍຊິໂອເຄຢູ່ຫັ້ນນະ ມັນເປັນໄມ້ເນື້ອໜາຫັ້ນນະ. ໂດຍ ໄວ້ໜາ 5 ໜາ 15 ເຮົາກໍຊິເອົາບໍ່ຫຼາຍນະ ເປັນຄືເປັນຄາງຫັ້ນນະ ກໍມັນເບິ່ງ ບັດນີ້ໄມ້ຂາວໄມ້ຫຍັງ ເຮົາເບິ່ງມັນເປັນໄມ້ໜາ 5 ຄູນ 10 ກັບໄມ້ 4 ແມັດ ກໍລາຄາມັນຖືກແດ່ ເຮົາກໍຊິເອົາຕື່ມກັນ. ໂດຍ ເພາະວ່າມັນກະທີ່ມັນເຈາະນີ້ກໍຊິແຂງແຮງແດ່. ລວມໆນີ້ ລວມເບິດຫຼັງຄາໃສ່ເບິດຈັກໂຕກໍ ກະວ່າແມ່ນໂຄງຫຼັງຄາຫັ້ນແຫຼະ ແຕ່ວ່າ ໂອ້ ລວມທັງໄມ້ເສັ້ນໄມ້ອີ່ຫຍັງຫັ້ນແຫຼະ ປະມານ 50-60 ພຸ້ນແຫຼະ. 50-60 ໂຕ ລວມໆເບິດເນາະ. ແມ່ນ ທັງນ້ອຍ ທັງໄມ້ 48 4 ທັງໄມ້ ຂີ້ຍົວ ໄມ້ຄືໄມ້ຄາງເດ້ ນັ້ນແຫຼະ ມັນກະ ໝົດປະມານ 40-50 ບໍ່? ແມ່ນແຫຼະ. ອັນນີ້ເປັນເງິນ ມັນກະສົມມຸດວ່າໂຕລະແສນເນາະ ໂຕລະແສນ 10 ໂຕກໍລ້ານໜຶ່ງ 10 ໂຕກໍລ້ານໜຶ່ງ ກໍປະມານ 5 ລ້ານ 6 ລ້ານ ຮອດບໍ່? ເອົາ ສົມມຸດວ່າ 50 ໂຕກະໂຕລະແສນ ໄລ່ໂຕລະແສນເນາະ ໄລ່ຕ່ຳໆ 50 ໂຕກໍ 5-6 ລ້ານບໍ່? 5-6 ລ້ານ. ເບິ່ງ ຄັນຊ່ຳນັ້ນກໍໄຄຢູ່ບໍ່ນິວ? ມາ ຄະແນນວ່າ 5-6 ລ້ານຕິ. ຄັນວ່າໄມ້ໜາ 55 ນີ້ ເຂົາໄລ່ເສັ້ນໜຶ່ງ 2 ແສນໄດ໋. ອໍ ໄມ້ໜາ 55 ຍາວ 6 ແມັດໄດ໋. 2 ແສນ. ເວົ້າງ່າຍໆ ກໍໂຕອັນລາຄາສູງແພງສຸດນີ້ປະມານເທົ່າໃດ? 2 ແສນບໍ່? ແພງສຸດ ເສັ້ນໜຶ່ງເຂົາໄລ່ເປັນເສັ້ນເດ້. ເສັ້ນໜຶ່ງ 6 ແມັດມັນຖືກ ແມັດໜຶ່ງເທົ່າໃດບໍ່ນີ້? ແມັດໜຶ່ງ ເທົ່າໃດ? ໄມ້ 6 ແມັດ ລາຄາ 2 ແສນ 5 1 5 2 10 5 3 15 5 4 20 5 5 25 5 6 30 ວະ ເສັ້ນເທົ່າໃດວະ? ເທົ່າໃດກໍ 6 ແມັດນະ 2 ແສນ. 6 ແມັດ 2 ແສນ. ເຂົາຫາ ເຂົາຄູນແນວໃດລະບາດນີ້ເນາະ? ເອົາ ຫານເບິ່ງກະເອົາອັນ 2 ແສນ 2 ແສນມາຄູນ 6 ຕິ ຫານ 6 ຕິ ມາຫານ 6 33 ແມັດໜຶ່ງ 33 ພັນບໍ່? ໂອ້ ມັນກະໂອເຄຢູ່. ໂອເຄບໍ່? ຄັນຊ່ຳນັ້ນ ມາໜາ 5 ໜາ 15 ເດ້. ກໍໂອເຄຢູ່ 33 ພັນ. ມັນກໍຈິງຫັ້ນແຫຼະ ຄັນວ່າເອົາບ່ອນດຽວເລີຍ ເຮົາກໍສະບາຍຫັ້ນນະ. ແຕ່ວ່າຢູ່ໃກ້ໆນີ້ບໍ່? ເອີ ໃກ້ໆນີ້ແລ້ວ ຍ່າງໄປກໍຮອດ ໄມ້ຫັ້ນ ເຂົາຫາກໍມາຕັ້ງໂຮງງານໃໝ່ນະ ໃໝ່ໆນະ ເວົ້າກັບເພິ່ນຊິບຸລຸກບຸເລີຍ ບັດຊ້ຳບໍ່ນຳ ພໍ່ເຖົ້າຊ້ຳອີກ ພໍ່ເຖົ້າຜູ້ນັ້ນແຫຼະໄປຂໍເມຍໃຫ້ ກໍພໍລາວ ໂອ້ ເຝົ້າຢູ່ ເພິ່ນຫູມາແດກໜວກ ໂດຍ ຂໍເພິ່ນນີ້ກໍຂໍເມຍໃຫ້ກໍແມ່ນເຮືອນຫຼັງນີ້ແລ້ວແຫຼະ ຂ້ອຍໄປເຮັດເຮືອນກໍຊິໄດ້ເມຍ ເຮັດເຮືອນໄຟໃຫ້ເຮືອນຫຼັງນີ້ແຫຼະ. ເອົາ ຊັ້ນນັ້ນແຫຼະ ມີແຕ່ເອົານຳເພິ່ນຊະ. ໂດຍ ເຮົາຄິດເຫັນກໍຈຳເປັນແລ້ວ ເພິ່ນວ່າເບິ່ງ ແມ່ນ ເພິ່ນໄປນອນຜູ້ດຽວອີກຫັ້ນ ກໍລົມພັດຈວດໆຢູ່. ຊ່ອຍເພິ່ນຊະ ເອົາຕົວນີ້ ອັນນັ້ນເພິ່ນຂໍເມຍຂໍຫຍັງໃຫ້ກໍຂຶ້ນ ເອີ ໄປແລ້ວເພິ່ນຂໍເອົາແຫຼະ ເພິ່ນເວົ້າ ຫ້ວຍ ຄືເອົາພໍ່ເຖົ້າມາຂໍເມຍວ່າ ໂຍ ຂ້ອຍກໍບໍ່ຮູ້ຈັກແລ້ວວ່າພີ່ນ້ອງພໍ່ເຖົ້າ ແລ້ວກໍວ່າເຂົາເວົ້າກັນເອງ. ໂດຍ ໂອ້ຍ ຄັນນັ້ນບໍ່ໄດ້ໄດ້ 10 ລ້ານໄດ້ບໍ່ນິວ ອັນເບົາ ພັດໄຊເອີຍ 10 ລ້ານໄດ້ຄ່າດອງເມຍ. ເອີ ຄຳບໍ່ໄດ້ມີ ຄຳມັນ 2 ສະຫຼຶງ. ເອີ ຄັນຊິເວົ້າກໍມີຢູ່ ເອົາເສັ້ນໜຶ່ງມາ ເພິ່ນເລີຍເດ້ ໄດ້ລໍ້ ຂອບໃຈເບົາຍາວແລ້ວ ເພິ່ນເອົາລໍ້ມາ ໃຫ້ ນີ້ກໍລໍ້ອ້າຍຍາວຊື້ໃຫ້ ເອີ ເນາະ ກໍໄດ້ເພິ່ນເກັບຂີ້ງົວໄດ້ ເອົາໄປໃສ່ນາໄດ້ ມື້ເຊົ້າມາແລ້ວກໍ ກິນນີ້ກໍຢຽບໄດ້ ກິນນີ້ກໍພີ່ນ້ອງ ເກັບຂີ້ງົວໄດ້ ເຕັມຕີນ ອັນນີ້ເກັບໄປ ເອົາໄວ້ ນາຄືເຫັນແລ້ວໄປໄຖມັນຄວກໆ ແລ້ວແຍະແຂ້ວໄດ້ຫັ້ນ ແບບຫີນແຮ່ເລີຍ ແບບນາ ໂອ້ ໃສ່ຜ້າໂລດໄດ໋. ເອີ ມີຫີນແຮ່ເດ້ແຖວນີ້ເດ້ ເຈົ້າຂຶ້ນໄປໜອງເທິງກໍມີຫີນແຮ່ເບິດ. ໂດຍ ໂດຍ ລວດມາໃຫ້ພີ່ບັດ ມື້ນີ້ທີມງານກໍບໍ່ໄດ້ໄປທາງໃດເລີຍພີ່ນ້ອງ ມາຢູ່ນຳເຮືອນພໍ່ຊ່າງພີ່ນ້ອງເອີຍ ຈົນຄ່ຳ ນ້ອງພັດໄຊກໍແຕ່ເຊົ້າຈົນຄ່ຳ. ຂອບໃຈຫຼາຍໆແລ້ວ ມາອົບອຸ່ນ ມາຍິນດີນຳເພິ່ນນີ້ແຫຼະພີ່ນ້ອງເອີຍ. ກໍເຫັນໄດ້ແລ້ວ ອາໄສບຸນໃສ່ຄຸນຊຸມເຈົ້ານີ້ແຫຼະ ໂດຍ ແຕ່ບໍ່ໄດ້ຊຸມເຈົ້າກໍບໍ່ເຖິງຊ່ຳນີ້ແຫຼະ. ແທ້ກີ້ນີ້ຄືວ່າອ້າຍລີ ອັນນັ້ນເພິ່ນມາມອບຫຍັງໃຫ້ອີກ ອ້າຍລີກະ ໂອ້ ເງິນ ມອບເງິນໃຫ້ອີກບໍ່? ແມ່ນ ເອີ 100 100 ກະໄລ່ 100 ຫຼຽນໄດ້ 100 ໂດລາ ເອີ ແຕ່ວ່າເປັນເງິນລາວໆເຮົານີ້ກະເພິ່ນໃຫ້ 2 ລ້ານກັບ 1 ແສນ. 2 ລ້ານກັບ 1 ແສນ ເອີ ເອີ ທະນາຄານເພິ່ນວ່າໃຫ້ໂຮມ ຄັນວ່ານັ້ນເອົາໄວ້ເພີ່ມໃສ່ລົດ ເພິ່ນວ່າ ຄັນມັນບໍ່ຈຸບລົດນະ ຄັນວ່າມັນຈຸບແລ້ວກະເອົາໄວ້ໃຊ້ນີ້ແຫຼະ ຊິຊື້ບລັອກບໍ່ ຫຼືຊິຊື້ແຮ່ຊາຍກະ ເອີ ມັນນະ ເອົາງ່າຍໆ ກໍເພິ່ນຝາກມາຊ່ອຍເຈົ້າເນາະ. ແມ່ນ ມີຄົນຜູ້ໜຶ່ງອີກ ອັນນັ້ນທີ່ມາຊ່ວຍ FC ທາງອ້າຍລີອີກ. ແມ່ນ FC ທາງອ້າຍລີ ຜູ້ໃຫຍ່ທາງເພິ່ນ. ແມ່ນ ທາງ FC ອັນທາງອັນບ່າວຍາວນີ້ ແລະເພິ່ນເອົາລໍ້ກັບແມ່ຜູ້ເກົ່າຫັ້ນແລ້ວ ໂດຍ ຜູ້ມາຝາກເງິນມາໃຫ້ເຮົາໃຊ້ຫັ້ນແຫຼະ. ກະຊິໂຮມໄວ້ແຫຼະ ຄັນວ່າພໍເປັນໄປໄດ້ກະ ຄັນວ່າມັນຈຸບມັນຫຍັງກະຢາກໄດ້ໄຟຟ້າຫັ້ນແຫຼະ ຂ້ອຍກໍດີ. ແຕ່ວ່າໄຟນີ້ ຍອມຮັບວ່າແພງອີ່ຫຼີພີ່ນ້ອງເນາະ ແພງແຮງອີ່ຫຼີ. ເຮົາກະ ລອງ ຂະໜາດນັ້ນກະລອງຖາມເພິ່ນເບິ່ງຄັກໆ ເອີ ລາຍລະອຽດ ວ່າດອກມັນຮອດ 30,000 ພຸ້ນບໍ່ເຮີ້ຍເນາະ 3-4 ໝື່ນ ຖືວ່າແພງເດ້ພີ່ນ້ອງ 3-4 ໝື່ນ ເພາະວ່າເຮືອນເຮົາກໍບໍ່ໄດ້ວ່າມັນຊິໄປໄກທາງອີ່ຫຼີລໍຫັ້ນນະ ມັນ ເຮືອນລາວຕິດທາງເລີຍນະ ເສົາໄຟກໍຊີ້ກະດູກກະເດຢູ່ພີ່ນ້ອງເນາະ. ແຕ່ວ່າຕົວນີ້ແຫຼະບໍ່ເຂົ້າໃຈ ຕົວທີ່ວ່າມັນແພງແທ້. ຈົນບໍ່ຄິດແລ້ວວ່າ ເຮັດໄດ້ເດ້ ຊິໄດ້ ຊິສູບເອົາຢູ່ ຄືເຮືອນສາວພອນເພິ່ນເອົາເຂົ້າເທົ່າໃດ ມີແຕ່ໝື່ນປາຍໜຶ່ງ ຂາດຢູ່ໃນບ້ານເຊິ່ງກໍໄດ້. ໂອ້ ຢ້ານວ່າຂອງອັນນັ້ນ ຂອງເອກະຊົນບໍ່ ຫຼືຂອງ ພະລານນະ ຈັກວ່າ ເຈົ້າຂອງຫຍັງແຫຼະ ໝື່ນບໍ່ ຄື 20,000 ນີ້ແຫຼະ. ໂດຍ ດຽວລອງຖາມລາຍລະອຽດເບິ່ງ ໄຟກັບ ເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍຫັ້ນ. ໂດຍ ໂດຍ ແຕ່ເພິ່ນເຫັນຄລິບແລ້ວພີ່ນ້ອງເນາະ. ແຕ່ວ່າໄຟນີ້ກໍສຳຄັນ ສຳຄັນເບິດທຸກຢ່າງຫັ້ນແຫຼະພີ່ນ້ອງເອີຍເນາະ ຄືວ່າລົດກໍສຳຄັນ ໄຟກໍສຳຄັນ ແບບ ມັນກະຊ່ຳນີ້ແຫຼະ ພໍຢູ່ໄດ້ ຄັນວ່າມັນຮ້ອນ ໂອ້ຍ ບໍ່ລອດເລີຍ ຄັນມັນຮ້ອນ ຂ້ອຍມັກນອນແບບກາງແປນໂລດ ແບບ ໂດຍ ມັນທຳມະຊາດນະ ອາກາດມັນກໍໂລ່ງແດ່ ກິນແບບອາກາດທຳມະດາ ທຳມະດາ. ເອີ ເລື່ອງຢາກໄດ້ ໃຜກໍຢາກໄດ້ຫັ້ນແຫຼະພີ່ນ້ອງ ແຕ່ກໍຄ່ອຍເປັນຄ່ອຍໄປເນາະ. ໂດຍ ໂອ້ຍ ບໍ່ໄດ້ຄິດແລ້ວວ່າຊິໄດ້ຊ່ຳນີ້. ໂດຍ ສາທຸນຳແຫຼະ ນີ້ກໍເນາະ ໄດ້ທັງນ້ຳ ໂອ້ຍ ຍົກມືໃສ່ເກົ້າ ເທົ້າໃສ່ຫົວພຸ້ນແຫຼະ. ໂດຍ ເອົາລົງ ເອົາລົງ ຂ້າງມື້ນັ້ນເດ້ ມັນຊິບໍ່ພໍ ເອົາຊ່ຳນີ້ກໍໄດ້ແລ້ວ ພໍໄດ້ຂັງຊິ ຄ່ອຍເຮັດຄ່ອຍສ້າງໄປພີ່ນ້ອງເນາະ. ເອົາ ປ້ອນເຂົ້າ ເອີ ຢ້ຽມ ມັນມີຢູ່ ເອີ ເຢາະ ຊ່ຳນີ້ພໍແລ້ວ. ແຕ່ທີ່ແນ່ໆນີ້ບໍ່ໄດ້ຂຶ້ນແລ້ວເຮືອນສາຍຟ້າເນາະ. ແມ່ນ ມື້ນີ້ບໍ່ໄດ້ຂຶ້ນ ເບິ່ງແລ້ວເບິ່ງໄມ້ໃຫ້ມັນຈົບໄມ້ກ່ອນ. ໂດຍ ແລ້ວກອງໄວ້ ເພິ່ນມາ ພໍເພິ່ນໄດ້ຖ່າຍ. ມື້ອື່ນຈະຂຶ້ນກໍໄດ້ ຄືວ່າຂຶ້ນພ້ອມເຮົາກໍໄດ້ ມື້ອື່ນເຮົາຊິຂຶ້ນມາແລ້ວກໍ ໂດຍ ເຮົາກໍຊິໄປແຕ່ເຊົ້າຢູ່ມື້ອື່ນກໍໄດ້ ໂດຍ ຄັນວ່າເຮົາບໍ່ເປັນຫຍັງ ຄັນບໍ່ເຈັບບໍ່ໄຂ້ ພີ່ນ້ອງເອີຍ. ໄປແລ້ວຂ້ອຍຂຶ້ນກ່ອນ ເມຍຂຶ້ນນຳຫຼັງ. ໂດຍ ເທື່ອບໍ່ ຂີ່ລົດຈັກຂຶ້ນນຳກັນກໍໄດ້. ໂດຍ ຄືວ່າຊິຂີ່ລົດໂດຍສານຂຶ້ນກ່ອນກໍໄດ້ ຄັນວ່າຂຶ້ນ ແຕ່ເຊົ້າ ກໍໃຈເຖິງເບິ່ງໂດຍສານພຸ້ນແຫຼະ ເບິ່ງກວດເບິ່ງໄມ້ເບິ່ງຫຍັງ ເທື່ອມັນສວຍກໍມີ. ໂດຍ ເທື່ອໄມ້ຊິມາ ເພິ່ນວ່ານັ້ນກໍຊິໄລ່ເບິ່ງລາຍລະອຽດເລີຍ. ເອົາໃສ່ຕະເຮົາຕົວໜຶ່ງ ເອົາມາໃສ່ໃຫ້ເຮົານີ້ ພໍໄດ້ຂັງໄວ້ ເພາະເພິ່ນ ປ້ອງກັນງົວກັນຄວາຍເນາະ. ງົວຄວາຍຍາມນີ້ເພິ່ນປ່ອຍເນາະ ມັນບໍ່ໄດ້ເລີຍ. ໄດ້ໃຊ້ພີ່ນ້ອງເອີຍ ໄດ້ຄັກຢູ່ບໍ່ ສະກອກ ອອກແຮງຢູ່ບໍ່? ຕົວຍັງ ອອກແຮງຢູ່ ແຮງຢູ່ບໍ່? ແຮງຢູ່ ພໍໃຊ້ຢູ່ ກະບໍ່ນັ້ນປານໃດ. ບໍ່ ນີ້ມັນກະພະຢູ່ ງົວຄວາຍ ຢ້ານມັນມາໂຄມມາຊູນຊື່ໆດອກ. ເຮັດໄວ້ຫັ້ນນະ ຫັກແລ້ວແຮງອີກເນາະ. ແມ່ນ ໂອ້ຍ ເພື່ອຊິໄດ້ ດີແລ້ວ ຂ້ອຍບໍ່ໄດ້ຄິດແລ້ວ. ແມ່ນ ຜູ້ໃຫຍ່ເພິ່ນຊ່ອຍ ເພິ່ນກໍພູມໃຈ ຄັນແບບນີ້. ແມ່ນ ຄັນເຮົາ ແມ່ນ ສົມກັບຢາກຊ່ອຍ ສົມກັບຢາກ ມາແລ້ວ ເຮົາກໍພໍໄດ້ເງິນແດ່ເລັກນ້ອຍ ຊິຊື້ປູນມາຊອບໜຶ່ງ ມາໃສ່ ມາໃສ່ ເທ ມາຊື້ ໃສ່ເນາະ ແລ້ວກໍມາແປງ ແລ້ວເທໄວ້. ໂດຍ ເທໄວ້ ແລ້ວກໍເຮັດລາດລົງໄປທາງຂ້າງນັ້ນ ໄປ ບໍ່ໃຫ້ມັນງາມຕິ ເວລາ ແມ່ນ ຊັກເຄື່ອງຊັກຂອງເນາະ. ແມ່ນ ນັ້ນແຫຼະ ງາມ. ນັດເຮັດໄວ້ພີ່ນ້ອງ ເອົາໄວ້. ໂອ້ຍ ຂອບໃຈເພິ່ນ ເຖິງມາບຸນຊ່າງນີ້ແລ້ວ ນອນຫຼັບແລ້ວມື້ແລງນີ້ເນາະ ບັດນີ້ເນາະ. ແມ່ນ ປົງຫົວກໍຈະຈຶບແລ້ວ. ໂຢ ວ່າມື້ເຊົ້ານີ້ຕື່ນແຕ່ຕີ 3 ເດ້ພີ່ນ້ອງ. ຕີ 3 ຕື່ນມາ ມັນກໍເມື່ອຍແລ້ວເນາະ. ແມ່ນວ່າຕື່ນແຕ່ຕີ 3 ແມ່ນບໍ່ທັນນອນບໍ່? ນອນຢູ່ແລ້ວ ນອນ ນອນບໍ່ຫຼັບ 9 ໂມງ 10 ໂມງກໍນອນ ນອນ ແຕ່ວ່າເຮົາ ມັນເຄີຍລຸກເລີຍ. ມັນຄືແຕ່ກີ້ກໍເຮົາ ສ່ຳນັກກິລາໄດ້ ຂ້ອຍກໍລຸກແລ່ນລຸກຍ່າງ. ເຮົາບໍ່ເຄີຍຢູ່ເຮັດຄອກແຄກ. ໂດຍ ໂດຍ. ໄປເລື້ອຍໆ ແລ້ວເຮົາເຮັດລຸກດຶງໄຟ ດັງໄຟ. ໂດຍ ບາງເທື່ອກໍໜຶ້ງເຂົ້າ ເມຍລຸກມາແລ້ວ ຕຽມເຮັດກິນເຮັດຢາກ ໄປຫາງານໃຜມັນ ໄປມີວຽກມີງານ. 5 ໂມງປາຍບໍ່ນີ້ 5 ໂມງແລ້ວພີ່ນ້ອງເອີຍເນາະ. ມາບັດໃສ່ ຖ້າເພິ່ນຈັກໜ່ອຍຈັ່ງກັບພຸ້ນເດ້ ເພິ່ນຍັງຄົວໃຫ້ຢູ່ຫັ້ນ. ເປັນຫຍັງ? ກິນ ເຮັດກິນອີກເດ້. ໂອ້ ບອກວ່າ ຕົວນັ້ນແຫຼະ ໄດ້ແລ້ວ ດັງໄຟຂຶ້ນ ພໍດີແລ້ວ ຊຸມເຈົ້າໄປປີ້ງຢູ່ພຸ້ນ. ເຮັດຂອງກິນໃຫ້ສູ່ກິນອີກແລ້ວພີ່ນ້ອງເອີຍ. ໂດຍ ບໍ່ແມ່ນວ່າຕັ້ງເວົ້າຕັ້ງຍ້ອງແລ້ວເດີພີ່ນ້ອງເດີ ຄືບໍ່ຊ່າງກໍເຕັມທີ່ອີ່ຫຼີແລ້ວກໍມື້ນີ້ເນາະ. ລາວໄດ້ນ້ຳ ລາວຊື້ ໂດຍ ນ້ຳມາໃຫ້ກິນນີ້ ໂດຍ ຈົນອີ່ມ ເອົາເມືອນຳກໍມີພີ່ນ້ອງເອີຍເນາະ. ແລ້ວແຕ່ ເອົາເມືອນຳກໍ ໂດຍ ເຕັມໃຈແຫຼະ ເຮັດແນວໃດແຫຼະ ນ້ຳກໍຈົນລົ້ນຈົນລາມພີ່ນ້ອງເນາະ. ໂດຍ ນ້ຳໝາກພ້າວກໍສອງແຊງລາວເຮັດ ປາໂທ້ ແມ່ນເບິດແສນສອງແສນຜູ້ບອກພ້າວຫັ້ນກະ ຈັກ ພໍໄປເອົາຫັ້ນ ແຊງຕົວໃຫຍ່ຫັ້ນ ຄືວ່າ 200,000 ບໍ່ ຕອນນັ້ນແຫຼະ. 200,000 ຜູ້ບໍ່? ເອີ ເພິ່ນວ່າໜ່ວຍ 20 ພັນນະ ເພິ່ນຫຼຸດໃຫ້ຢູ່ ແຕ່ວ່າຂ້ອຍ ວ່າຖາມກິນນີ້ຄືວ່າ 10 ພັນເດ້. ເອີ ຕອນນຳຫຼັງນີ້ຂອງພີ່ນ້ອງນະ ເພາະມັນມີສອງເຈົ້າຫັ້ນເດ້. ເພິ່ນເອົາມາຕອນໜ້າຕອນເຊົ້າຫັ້ນ ຂ້ອຍຄິດວ່າຊ່ວຍເພິ່ນຊື່ໆ ຄິດວ່າລາຄາມັນສ່ຳນັ້ນ ແລ້ວກໍເທີນເພິ່ນເອົາລົງ ແລ້ວກໍເທີນເວົ້ານຳເພິ່ນ ແລ້ວຊ່ອຍເພິ່ນ ເພິ່ນຊິຊື້ນ້ຳໝາກ ບັດຄືວ່າບໍ່ຄູ່ກັນ. ໂດຍ ກໍເລີຍຈົກໃຫ້ເພິ່ນ. ກະຢ່າແລ້ວ ເຮົາກະຊ່ອຍກັນໄປຫັ້ນແຫຼະ ເຮັດແນວໃດ ເວົ້າແລ້ວລະ. ເນາະ ຖືວ່າຍິນດີນຳມື້ນີ້ເນາະ. ໂດຍ ກໍໄດ້ຮັບຂ່າວດີເຂົ້າມາເລື້ອຍໆແລ້ວ ໂດຍ ພີ່ນ້ອງເອີຍ ທາງບໍ່ຊ່າງກໍເນາະ ໄດ້ທັງລໍ້ ໄດ້ທັງເງິນມື້ນີ້ກໍເນາະ. ໂດຍ ໄດ້ທັງນ້ຳ ພີ່ນ້ອງເອີຍ. ໂດຍ ສາມຊັ້ນເລີຍມື້ນີ້ເນາະ. ໂດຍ ຂ່າວດີສາມຊັ້ນ ພີ່ນ້ອງເອີຍ. ຄືວ່າຊິມີເຊີພອກເຊີໄພອີກ ຈັກຫາຍາວວ່າຊິມີຫຍັງອີກມື້ອື່ນນີ້. ຈັ່ງວ່າເພິ່ນບໍ່ບອກ ຖ້າລຸ້ນເບິ່ງເນາະ. ໂດຍ ວ່າອຸປະກອນເຮັດວຽກອີກແຫຼະ. ໂດຍ ພີ່ນ້ອງເອີຍ ເຮົາກໍລຸ້ນນຳຢູ່ໄດ໋ນີ້ພີ່ນ້ອງເນາະ ຊັ້ນທີ 4 ມື້ອື່ນນີ້ຊິມາບໍ່ເນາະ. ຈັກຊິເປັນຫຍັງພີ່ນ້ອງເນາະ. ຄັນມາຊື້ M100 ກໍຖືກລົດຈັກໃຫ້ໂຢ. ໃຄແນ່ເດ້ ພໍໄດ້ເຈັບຈັກເຈັບຈັກ ໂຢ ພໍດີມີແຮງຂຶ້ນມາເລີຍຕິ. ແມ່ນ ຄັນວ່າຊື້ M100 ມາກິນ ບໍ່ໄດ້ລົດຈັກອີກ. ປາດໂທ້ ລາວບໍ່ໄດ້ໂຮມເງິນຊື້ລົດແລ້ວ. ເມື່ອຍໆມາບັດ ບາງເທື່ອເຈົ້າບໍ່ທັນໄດ້ໄປເນາະ. ຢາກໄດ້ຫັ້ນໄດ້ນີ້ກະເປັນເຄື່ອງກິນຍາກຫັ້ນແຫຼະ ຍ່າງແລ້ວໂຫເຫໂຫເຫ ແລ້ວເຂົາວ່າ ພໍ່ເຖົ້າມາແຕ່ໃສ? ຂຶ້ນເໜືອລົງໃຕ້ເນາະ. ແມ່ນ ພໍໄດ້ແຕ່ວ່າ ໂອ້ຍ ມາແຕ່ເຮືອນສາຍຟ້າວ່າ ມາຊື້ຫຍັງວ່າ ມາຊື້ອັນນີ້ແລ້ວວ່າ. ໂດຍ ເພິ່ນບໍ່ທັນໄດ້ມາ ເປັນແນວບຳລຸງບຳລຸງກະໄດ້ຢູ່ດອກ. ເປັນວ່າເຄື່ອງໃຊ້ເຮົາເອງຫັ້ນແຫຼະ. ໂດຍ ໂດຍ ເປັນປະຈຳວັນເຮົາ. ນີ້ແຫຼະ ແນ່ນອນ ເບິດມື້ເບິດເວັນແລ້ວນີ້ກະ ພໍ່ບໍ່ຢູ່ແລ້ວເຫງົາຢູ່ຫັ້ນແຫຼະ. ຕຳຫຼວດຍັງນ້ອຍໃຄແດ່ ໄປເອົາເມືອນຳມັນໃຫຍ່ຢ່າ. ໂດຍ ບໍ່ໄດ້ເຝົ້າ ເຝົ້າຢູ່ນີ້ແຫຼະນີ້ ນອນກໍເຝົ້າຢູ່ນີ້ແຫຼະ. ໝາເພິ່ນກໍງາມຊ້ຳ ໝາເຮົາກໍໄດ້ ເບິ່ງແດ່ພີ່ນ້ອງເອີຍ. ມານີ້ ມານີ້ ຊື່ຫຍັງເກາະ? ມານີ້ ມານີ້ ເອີ ມານີ້ ມານີ້ ຊື່ມານີ້ ຊື່ມານີ້. ເອີ ມານີ້ ມານີ້ ໂອ້ຍ ມັນມາໂລດ ຈຶ່ງຍັກໂລດ ຕິງຍັກໂລດ. ມານີ້ ລູກ ລູກ ມານີ້ລູກ ລູກ ເລັວໆ. ຄັນຢາກໄດ້ເຮືອນງາມຢູ່ ລຸກໄວ ລຸກນະແມ່ ນອນຄັດ ຮຽບຮ້ອຍ ມານີ້ ມານີ້ ແກງຫາງໃສ່ ໂອ້ ສະບາຍດີເດີ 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 ຄັນຢູ່ນຳສາຍຟ້າ ພໍດີເຂົ້າຄັກໂລດ ໂຢ ຢ້ານຢູ່ນຳກັນເບິດມື້ເນາະ ໂອ້ ເຮັດຫຍັງ ຖືວ່າລາວເຮັດຮົ້ວໄວ້ພີ່ນ້ອງເນາະ ຕອນນີ້ກໍໄດ້ເນາະ ຮົ້ວໄວ້ ແຕ່ວ່າມື້ແລງກໍໄປຫາ ເທື່ອເຮົາ ທາງນັ້ນອີກເນາະ ເຮົາໄດ້ເຄື່ອງປູກຂອງຝັງ ເຮົາມາຊຳໄວ້ ເຮົາກໍມາພໍໄດ້ແລ່ນເອົາ ໂດຍ ຜັກບົວຫອມ ຢ່າລືມໃຫ້ເພິ່ນກົ່ນເອົາເບ້ຍໝາກເຜັດເດ້ ມັນ ໂດຍ ໂດຍ ຮອດຍາມແລ້ວ ຢ້ານບໍ່ມີບ່ອນປູກ ຂ້ອຍກໍຄືເວົ້າແລ້ວ ບໍ່ມີເວລາ ເມືອຜູ້ລະກົກສອງກົກ ເບິດປີເອງດອກ ເອົາ ມີແຕ່ວ່າຍິນດີນຳເດີພໍ່ຊ່າງເດີ ໂດຍ ໂດຍ ຂໍໃຫ້ ຂອບໃຈຫຼາຍໆ ມີຂ່າວດີເຂົ້າມາເລື້ອຍໆເນາະ ໂດຍ ພີ່ນ້ອງເອີຍ ເພື່ອຫາກມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອ ໂດຍ ພໍ່ຊ່າງເຂົ້າມາກະຍິນດີ ພີ່ນ້ອງເນາະ ທັກມາຖາມລາຍລະອຽດໄດ້ ພີ່ນ້ອງເນາະ ໂດຍ ວ່າຢາກຊ່ອຍເປັນວັດຖຸສິ່ງຂອງ ເງິນຄຳກະຍິນດີເບິດ ພີ່ນ້ອງເນາະ ຮັບ ໂດຍ ທຸກຢ່າງ ພີ່ນ້ອງເອີຍ ຕອນນີ້ກະຍັງຂາດຫຼາຍຢ່າງຫຼາຍແນວຢູ່ ຄືເວົ້າຫັ້ນແຫຼະ ພີ່ນ້ອງເອີຍ ບໍ່ວ່າຈະເປັນວັດຖຸສິ່ງຂອງ ເງິນຄຳເນາະ ເລັກລະໜ້ອຍ ຄົນລະພັນສອງພັນກະຍິນດີ ພີ່ນ້ອງເອີຍ ເພາະ 1,000 ກະໄດ້ປູນຫຼາຍສອບເຕີບເນາະ ໂດຍ ເປັນສິບພຸ້ນ 1,000 ເກືອບຮອດແລ້ວເນາະ ເກືອບຮອດ ເຈັດແປດສອບ ພີ່ນ້ອງເອີຍ ໂດຍ ໂດຍ ເອົາ ມີແຕ່ວ່າສູ້ໆຕໍ່ໄປເດີພໍ່ຊ່າງເດີ ໂດຍ ໂດຍ ເຈົ້າ ສະບາຍດີເດີ ເຈົ້າ ສະບາຍດີພີ່ນ້ອງເນາະ ພົບພໍ້ກັນພຸ້ນແຫຼະມື້ອື່ນບາດນີ້ເນາະ ໂດຍ